ເອົາເປັນກຳລັງໃຈໃຫ້ເດີ. ເຮັດໄດ້ບັດນີ້ ເຂົ້າລົງກ່ອນ. ມືຫຼັງເຈົ້າ ໄດ້ບໍ່? ໄດ້ບໍ່ ບໍລີ? ຢ່າພະລາດໄດ໋. ໃສ່ພະ ບໍລີ. ໂອ້ຍ ໃສ່ພະ. ດຽວເຮົາເບິ່ງ ອ້າຍຊິໂຍນໄປພຸ້ນກ່ອນ. ໂຍນເລີຍໄປ. ໜຶ່ງ ສອງ ສາມ. ໄດ້ບໍ່? ໄປ ຄ່ອຍໆ ວ້າຍ ຢ່າຊົນກັນ ຊິຊົນບໍ່? ຄ່ອຍໆ ໃຈເຢັນ. ໄດ້ບໍ່? ໂອ້ ໂອເຄ ດຽວຖ່າຍນີ້ແປັບໜຶ່ງ. ເຂົ້າປ້ອງາມເຮີ້ຍ. ໃສ່ຈັກເທື່ອແລ້ວປຸຍນີ້? ພຸ້ນໄດ໋ ນີ້ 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 ບ້າ ໂອເຄ. ໂອ້ ງາມແທ້ໆ ເຂົ້າປີນີ້ເຮີ້ຍ. ກໍໂອເຄ ດຸເດືອດຢູ່. ໂອ້ ເກັ່ງເວີຍ ບຸນທະວີເວີຍ. ພີ່ນ້ອງເອີຍ ຫວ່ານເລີຍ ຫວ່ານເລີຍ. ປໍ ຈົນພຽງເອວໃສ່ບຸນທະວີເລີຍ. ສະບາຍດີເດີພີ່ນ້ອງເດີ ສະບາຍດີຕອນບັນຍາກາດຄຶ້ມຟ້າຄຶ້ມຝົນເນາະ ຊ່ວງບ່າຍໆ ພີ່ນ້ອງເອີຍ. ພໍດີບໍລີເດີນທາງມາຫານ້ອງຊາຍ ນ້ອງຊາຍໂທນ ນ້ອງຊາຍຫຼ້າກ່ອນ. ລົດກະຫຼາຍ. ພໍດີມີແມ່ໃຈດີເພິ່ນໃຫ້ບໍລີຊື້ປຸຍກະສອບໜຶ່ງ ແລ້ວກະບໍລີຊື້ໄຂ່ ຊື້ຜົງຊັກຟອກ ຫຼືວ່າແຟັບນີ້ແຫຼະ ມາໃສ່ເຂົ້າໃຫ້ນ້ອງສາຍຟ້າ ນ້ອງບຸນທະວີ ວ່າຊັ້ນ. ເພິ່ນຝາກມາຫຼາຍມື້ແລ້ວແຫຼະ ແຕ່ບໍລີຍັງບໍ່ມີໂອກາດໄດ້ຂຶ້ນມາ. ມື້ນີ້ກໍເລີຍແລ່ນຂຶ້ນມາ ແລ້ວກະຊິມາມອບໃຫ້ນ້ອງເພິ່ນກ່ອນ. ມາແລ້ວບໍ່ເຫັນໃຜຈັກຄົນເລີຍ. ມາຖ້າດົນເຕີບແລ້ວ ບໍລີກະໂທຫາເພິ່ນ ເພິ່ນບອກວ່າຢູ່ເຮືອນພໍ່ວ່າຊັ້ນ. ໄປຫຼິ້ນຢູ່ເຮືອນພໍ່ບໍ່ ຫຼືຈັ່ງໃດ? ແຕ່ວ່າກຳລັງຊິມາແລ້ວແຫຼະ. ໂທໃຫ້ເພິ່ນມາ ບໍ່ມີເງິນເຕີມນ້ຳມັນໃສ່ລົດວ່າຊັ້ນ ກໍເລີຍວ່າ ເອົາ ເຕີມມາ ດຽວອ້າຍຊິໃຫ້ພໍ່ເຈົ້າເຕີມມາ ດຽວອ້າຍຊິເອົາເງິນໃຫ້ຫັ້ນນະ. ເພິ່ນໄປຫຼິ້ນຢູ່ເຮືອນພໍ່ເພິ່ນພຸ້ນວ່າຊັ້ນ. ດຽວບໍລີຖ້າຈັກໜ່ອຍເນາະ ດຽວຊິຖ້າເພິ່ນມາ ຖ້າເພິ່ນມາຈັກໜ່ອຍ ແລ້ວກໍຊິມອບເຄື່ອງໃຫ້ ແລ້ວກໍຊິໂອ້ລົມນຳເພິ່ນເນາະ ຕື່ມວ່າເປັນແນວໃດ. ເພາະວ່າຊ່ວງໜຶ່ງຄືວ່າເຫັນວຸ່ນວາຍຢູ່ ມີອີ່ຫຍັງ ທັງມີຄົນບໍ່ໃຫ້ພໍ່ນ້ອງສາຍຟ້າເຂົ້າເຮືອນເຂົ້າຫຍັງບໍ່ ຫຼືແນວໃດນີ້ແຫຼະ ວ່າມັນມີບັນຫາກັນຢູ່ ເຫັນແມ່ເພິ່ນສົ່ງຫາແມ່ FC ຫັ້ນນະ ພີ່ນ້ອງເອີຍເນາະ. ກະດຽວຈັ່ງວ່າກັນ ໄປ ດຽວຖ້ານ້ອງເພິ່ນກ່ອນ. ເດີນທາງມາຜູ້ດຽວ ບໍລີກະ ຊ່ວງບັນຍາກາດຄຶ້ມຝົນ. ໂອ້ ພີ່ນ້ອງເອີຍ ບ້ານເຮົາຝົນຕົກລິນເດີພີ່ນ້ອງເດີ ຫາກະວະນີ້. ດຽວຖ້ານ້ອງເພິ່ນກ່ອນ ໂດຍ. ມາເລີຍພີ່ນ້ອງເອີຍເນາະ. ໂອ້ຍ ຖ້າເປັນຊົ່ວໂມງແຫຼະ. ໂອ້ຍ ຊຸມເຈົ້ານີ້ ມາແຕ່ໃສ? ຮະ? ມາແຕ່ຫຼິ້ນນຳພໍ່. ໂອ້ ປ່ອຍໃຫ້ຜູ້ໃຫຍ່ຖ້າບັກດົນໆ ເປັນຊົ່ວໂມງເລີຍໄດ໋ ອ້າຍຖ້າຊຸມເຈົ້ານີ້ນະ. ຊິຮ້າຍດີບໍ່ຮື? ບໍ່. ຮະ? ໄປຊື້ນ້ຳມັນ. ໄປຊື້ນ້ຳມັນ? ນ້ຳມັນກໍບໍ່ມີ. ບໍ່ມີ. ຊິຮ້າຍກໍຮ້າຍບໍ່ລົງບາດນີ້. ມັນຊິຄ່ຳແລ້ວນີ້ນະ. ອ້າຍ ເປັນຫຍັງອັນນີ້ຄືບໍ່ມ້ວນຈົບດີ? ອັນນີ້ມ້ວນຈົບດີກ່ອນ ຢຽບລົ້ມ. ໂອ້ຍ ລຸ້ນຊົງເອນີ້ເມື່ອຍເດ້. ຊົງຫຍັງອັນນີ້? ຊົງຊໍ ຊົງຫຍັງເກາະ? ຊົງຊໍຜູ້ຍິງແນ່ເນາະ ຊົງຊໍເນາະ. ໄປເຮັດຫຍັງນຳພໍ່ນະ? ໄປຢາມລາວບໍ່? ແມ່ໄປຫຼິ້ນນຳລາວ. ໄອ້ມາບັດຄືວ່າເຫັນປະຕູເຮືອນເປີດຢູ່. ເປີດຢູ່ໃດ? ເປີດຫັ້ນແຫຼະ ໝາກໍເຂົ້າໃນເຮືອນພຸ້ນ. ເປີດຢູ່. ໂອ້ຍ ບ້ານໃຫຍ່ຫຼືບ້ານນ້ອຍ? ບ້ານນ້ອຍຫ້ອງເຈົ້າຫັ້ນແຫຼະ. ນັ້ນແຫຼະມັນຊິຂາດ. ລົດອີ່ພໍ່ຫຼັງ ລົດພໍ່ເຈົ້າບໍ່ນີ້ນະ? ເວີຍ ເອີຍ ລົດຂີ້ຫ້າງລາວ. ມາພີ້ ມາພີ້ ໄປຫຼັງລົດພີ້. ເຈົ້າ ລາວຂຶ້ນມາແລ້ວ. ສອງອ້າຍນ້ອງເພິ່ນ ຄາແລ້ວເນາະ. ຮະ? ບໍ່ຄາ ບໍ່. ສຽງລົດແຕກປາດປາດ. ລົດເຈົ້າຄືຂອງຈິງຫວາ? ຮະ? ຄືມີແຕ່ຂີ້ຕົມ. ຍາມຝົນເຮີ້ຍ ເຮັດຈັ່ງໃດ? ລ້າງອອກ. ຮະ? ຫຍັງ? ລ້າງມັນກໍເປື້ອນຄືເກົ່າ. ວ່າມີ ມາພີ້ນະຫຳ. ໂອ້ຍ ເອົາລົດມາເອົາບໍ່ເຮີ? ທະວີ ເອົາລໍ້ມາ ເອົາລໍ້ມາແດ່. ລໍ້ຖືກນ້ຳໃດ໋. ບໍ່ ມັນກັນນ້ຳຢູ່ນີ້ ມີແນວກັນໃສ່ຖົງຢູ່. ແບບນີ້ບໍ່ ປຸຍເຈົ້າ ຊຸມເຈົ້າໃສ່ນະ? ປຸຍກະຕ່າຍນີ້. ແມ່ນລະວະ? ບໍ່ຮູ້ ເຮົາບໍ່ຮູ້ສີມັນນະ ຍັງບໍ່ເຫັນສີມັນ. ບໍ່ ຊຸມເຈົ້າໃສ່ແຕ່ເກົ່ານະ. ໂດຍ. ແບບນີ້ລະວະ? ໂດຍ. ໂອເຄ. ແບບນີ້ສອບໜຶ່ງ ແລ້ວກໍມີອີກສອບໜຶ່ງ. ສີຂາວບໍ່? ນີ້ ຈັກສອບ ເຮົາລືມຊື້ມາ. ສີເອົາໄວ້. ບໍລີວ່າຊິລົງພຸ້ນແຫຼະ ທາງມັນເປື້ອນພໍສົມຄວນ ຢ້ານລົດຄາ ກໍເລີຍເອົາມາຈອດຢູ່ຮິມທາງພີ້ ພີ່ນ້ອງເອີຍເນາະ. ລໍ້ຊິບຶນວິດບໍ່? ໄດ້ຢູ່ບໍ່? ຍູ້ປຸຍໄດ້ຢູ່ບໍ່? ໂອ້ ພໍ່ຈະມານຳຫຼັງບໍ່? ປ້າ ປຸຍຄືສອບໃຫຍ່ແທ້ວະ. 50 ໂລ 50 ໂລບໍ່? ໄປກິນ ຫຼື 100 ໂລ. ເອົາອັນນີ້ກ່ອນນີ້ ໄຂ່ນີ້ກໍແມ່ນ ໄຂ່ ຂະໜົມ ແລ້ວກໍມີແຟັບເດີ ມີໝີ່ ອ້າຍຊື້ມາໃຫ້ ແລ້ວກໍມີນ້ຳໂຄກເດ້ຫັ້ນ ແບ່ງກັນຄົນລະຂວດ. ໄດ້ບໍ່? ເອົາ ເຂົ້າກ່ອນໄດ້ບໍ່ ເບບີ? ລົງລົດນະຮະ. ໃຈເຢັນແລ້ວບໍ່ນີ້? ເບິ່ງອ້າຍຊ່ອຍບໍ່? ຊ່ອຍກໍໄດ້. ໃຫ້ອ້າຍຊ່ອຍບໍ່? ຊ່ອຍກໍໄດ້. ບໍ່ຕ້ອງອ້າຍຊ່ອຍ ແຕ່ເຈົ້າຊິຜູ້ດຽວນີ້. ໄຫວບໍ່? ບໍ່. ເຄີຍຍົກບໍ່ລະ? ເຄີຍແຕ່ກັບພໍ່ເຂົາ. ຫັ້ນເດ 50 ໂລພຸ້ນໃດ໋. ໃສ່ຟ້າເອົານີ້ລົງໄປກ່ອນ. ອ່າງເນາະ. ຊື້ບັດອີກນະ. ຊື້ບຸດເທວີ ມາເຕີມລາຍເດືອນ. ຮະ? ມາເຕີມລາຍເດືອນ. ລົດ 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 ລົດກໍຈະແມ່ນຫຼາຍ. ແປັບໜຶ່ງ ແປັບໜຶ່ງ ແປັບໜຶ່ງ. ເບິ່ງອ້າຍເອົານີ້ກ່ອນ. ເຈົ້ານີ້ ຈັບນີ້ໃຫ້ອ້າຍມາ. ມາ ອ້າຍຊິໂຈມຊ່ອຍ. ຈັບດີໆເດີ. ໂອເຄ. ໂດຍ ມືກ້ອງເປັນມືກ້ອງ. ຢ່າສັ່ນ ຢ່າສັ່ນ. ໂທລະສັບເຈົ້າມັນຄືເປັນສີຂຽວວະ? ໂອ້ ຢ່າສັ່ນ ຢ່າປາກ ງຽບໆ ມາ. ໄດ້ບໍ່? ເຮົາມາພີ້. ໄດ້ບໍ່? ໄປເອົາເປັນຄົນເປັນກຳລັງໃຈໃຫ້ເດີ. ເຮັດໄດ້ບັດນີ້. ເອົາລົງກ່ອນ ຫຼັງເຈົ້າ ໄດ້ບໍ່? ໄດ້ບໍ່ ບໍລີ? ຢ່າພະລາດໄດ໋. ໃສ່ຟ້າ ບໍລີ. ໂອ້ຍ ໃສ່ຟ້າ. ດຽວເຮົາເບິ່ງອ້າຍຊິໂຍນໄປພຸ້ນກ່ອນ. ໂຍນເລີຍໄປ. ໜຶ່ງ ສອງ ສາມ. ວ້າ ຍິງຂາວບໍ່ສີກ. ຂົມວິດບໍ່? ໄດ້ບໍ່ ບໍລີ ບັດນີ້? ເອົາ ເຮັດໄດ້ບັດນີ້. ໂອ້ຍ ເປື້ອນກໍເປື້ອນ. ຮຶບ ເອີຍ ຍັງບໍ່ລົດກະ ບໍ່ໄຫວລົດ. ເອົາຂວາງເລີຍບໍ່? ບໍ່ ເອົາຍາວເອົາ. ນອນຍາວຊິບໍ່? ເລີຍ ເອົາໄປທາງໜ້າ ໄກຫຼາຍເຕີບ ຊິບໍ່? ເອົາ ຈະໄປເອົານັ້ນມາ ອັນນັ້ນກິນນະ ໄຂ່ແຂ້ວນະ ມາ ແປັບໜຶ່ງເດີ. ເອົາເບິດສອງຖົງຫັ້ນແຫຼະຫຳ. ບໍ່ແມ່ນໄຂ່ຕົວໃນ ບໍ່ແມ່ນ ແມ່ນແຕ່ຕົວນອກນີ້. ເດ້ ໂອເຄ ແມ່ນສອງຖົງນອກຫັ້ນແຫຼະ. ຖືມາ. ເອົາ ກຶມ ລົງມາ. ຍັງຢູ່ບໍ່ແນວກິນ? ເບິດແລ້ວຫັ້ນເດ. ໂອເຄ ໄປບາດນີ້. ໄດ້ຢູ່ ຢູ່ໄດ້ບໍ່? ຮະ? ຫົວເຂົາເລີຍ ທຸກຄົນ. ໄດ້ບໍ່? ໄດ້ບໍ່? ຫາມເອົາເປັນຫຍັງ? ຫາມເອົາບໍ່? ຍູ້ໄດ້ບໍ່? ໄດ້ຢູ່. ເອົາລອງເບິ່ງ. ຢ່າພ້າວ ຢ່າພ້າວຫຳ. ຮ້ອຍອີ່ຫຼີໝຸນເລີຍ. ນີ້ ຢ່າໄປກັບຜູ້ວ່າຕະປູກ່ອນ. ຖ່າຍນີ້ເດີ. ນີ້ບໍ່? ໂອ້ ແຫຼມຊັ້ນນີ້ນະ. ໂອເຄມາ ໄປ. ຂຶ້ນທາງນີ້ບໍ່? ພີ້ບໍ່? ງົວເພິ່ນຜູກແລ້ວຕິດຽວນີ້. ຕະປູບໍ່? ຕະປູອີກເດ້ ໄດ້ບໍ່? ໄປ ຄ່ອຍໆ ວ້າຍ ຢ່າຊົນກັນ ຊິຊົນບໍ່? ຄ່ອຍໆ ໃຈເຢັນ. ໂອ້ ໂອເຄ ດຽວຖ່າຍນີ້ແປັບໜຶ່ງ. ໃຈເຢັນ ໃຈເຢັນ. ເປື້ອນແຮງພີ່ນ້ອງເອີຍ ເຮືອນນ້ອງເພິ່ນກະ ຝົນຕົກເດ້ ສົມຄວນຢູ່ ນ້ຳຫຍ້າຍຸບພ້ອມນີ້ ເອີ້ນຫຍັງແມ່ນວະ ບໍ່ແມ່ນຫຍ້າຍຸບ ເພິ່ນເອີ້ນຫຍັງວະ ຕິດສົ້ງ ຂີ້ດິນກວ່າ ໄປ ຍູ້ມາພີ້ກໍໄດ້ ຍຳ ພໍ່ເຈົ້າຍັງຊິມາຢູ່ບໍ່ ຫຼືຈັ່ງໃດ? ຍັງຊິມາ ລາວຊິມາແບບໃດບັດນີ້? ມາແຕ່ແມ່ບີສອງຄົນ. ຮະ? ລາວມາແຕ່ແມ່ບີ. ບີຢູ່ຫັ້ນບໍ່ຊະ? ລາວຫາກໍມາ ຕອນອ້າຍໂທມາແຫຼະ. ເຈົ້າໂທເລີຍ ພໍດີເຮົາຍ່າງມາແຕ່ຊື້ນ້ຳມັນ ພໍດີເຫັນລາວ ພົບກັນເລີຍ. ແລ້ວເພຍຕິດລົດຈັກໄດ້ ແລ້ວ ດຽວບີມາພີ້ບັດນີ້. ເຂົ້າປ້ອງາມເຮີ້ຍ. ໃສ່ຈັກເທື່ອແລ້ວປຸຍນີ້? ກະໃສ່ປຸຍໂລເທື່ອດຽວ. ໂອ້ ມັນກໍງາມຢູ່ເດ້ຫຳເອີຍ ອ້າຍວ່າ. ໃສ່ເປັນຢູ່ລະວ່າ? ໃສ່ປະມານໃດ? ລອງເບິ່ງດູ ແກະແລ້ວໃສ່ເບິ່ງເລີຍ. ລອງເບິ່ງ. ທົ່ວຢູ່ບໍ່ນີ້ ສອບໜຶ່ງນີ້? ເອົາຫວ່ານກ້າໃຫ້ມັນທົ່ວແລ້ວຫຳເອີຍ. ດຽວຊິໃຫ້ຂອບໃຈແມ່ເພິ່ນນຳຫຼັງ. ລອງຄ່ອຍໆລົງ. ເອົາ ຫາຄຸມາຫຳໄປ ຫາຄຸມາໄປ ໃຫ້ແນວມາໃສ່ໄປ. ພໍດີແມ່ເພິ່ນຊື້ມາໃຫ້ ພີ່ນ້ອງເອີຍເນາະ ແລ້ວກະທາງບໍລີແກ່ມາໃຫ້ 900,000 ສອບໜຶ່ງ. ກີ້ 700,000 ເນາະ. ມັນມີໂຕໜຶ່ງ 800,000 ໂຕໜຶ່ງ 900,000 ອ້າຍກໍເລີຍເອົາ 900,000 ຊະ ເອົາເປັນ 900,000 ເລີຍ. ເອົາຄຸມາໃສ່ໃຫ້ອ້າຍເບິ່ງເລີຍ. ໂອ້ ແກະເປັນເວີຍເຮີ້ຍ. ໃສ່ໃຫ້ແມ່ເພິ່ນເບິ່ງນຳເລີຍນີ້. ປຸຍໂຕນີ້ນະ ມັນກາກະຕ່າຍທີ່ເຂົາເຈົ້ານິຍົມໃຊ້ກັນດອກເນາະ. ສອບໜຶ່ງ ປຸຍໄທຫັ້ນ ຂອງໄທຢ່າງດີ. ໄທຫັ້ນແຫຼະ ເບິ່ງກໍພາສາ. ໄປໄທບໍ່? ເຈົ້າໄປໄທຕອນໃດ? ຫວານ. ງາມຢູ່ເຂົ້າຊຸມເຈົ້າກະ. ອໍ ໄດ້ເລື່ອງຢູ່ເດ້ອ້າຍວ່າ. ນີ້ ເຂົ້າເພິ່ນພີ່ນ້ອງເອີຍເນາະ. ຮະ? ໂອ້ ຜູ້ ໂຕນັ້ນກະຜູ້ ງາມເວີຍ. ໂອ້ ກິນເຂົ້າແລ້ວບໍ່? ກິນແລ້ວ. ນ້ຳໂຄກເດ້ ເອົາມາປັ່ນກັນຫັ້ນ ນ້ຳໂຄກເດ້ ມັນຫາຍເຢັນ ກິນບໍ່? ຍັງ ຍັງເລີຍ. ຫຼືເພິ່ນຢາກບໍ່? ນີ້ເດ້ ຮ້ານຫວຽດໃກ້ໆນີ້ເດ້. ຮ້ານຫວຽດມີຕິ? ມີ ມີ ມີສີຂາວກັບສີນີ້ແຫຼະ. ເຄິ່ງໜຶ່ງຂາວ ເຄິ່ງໜຶ່ງແດງນະ ເຫັນເປັນກາງົວ. ບໍ່ ມັນດຶງໄດ້ເລີຍ ບໍ່ແມ່ນບໍ່ ຣິດແມ່ນເລີຍ ແມ່ນບໍ່? ຮະ? ບໍ່ໄດ້. ມີຢູ່ນະ ແນວເພິ່ນເຮັດນະ. ບໍ່ ແກະຝັ່ງໃດ ຝັ່ງນີ້ບໍ່ແມ່ນຝັ່ງນີ້ບໍ່? ເພິ່ນແກະແນວໃດວະ ຣິດໄຫຼລິດໆເລີຍຫັ້ນນະ ດຶງອອກເລີຍຫັ້ນນະ. ເປັນໄດ້ມັນກະຊ້າຕິບໍ່? ເອົາມີດມາກະ ເອົາມີດບໍ່ໄດ້ ບໍ່ໄດ້ອັນນີ້ນະ. ນັ້ນໆ ຫຳໃສ່ຜ້າ ຜ້ານະ ເອົາມາ ປະເນາະ. ເພິ່ນນີ້ມີຢູ່ນະ ວິທີເພິ່ນດຶງນະ. ມັນໄຫຼລິດໆເລີຍເຫລອ? ມັນຊິບໍ່ລອບ. ໂອເຄ ນີ້ເພິ່ນມີຖົງຂ້າງໃນ. ອີຫຍັງນີ້? ຢ່າງນີ້ ເຈົ້າອັນນີ້ແລ້ວກໍມັດໄວ້ເດີ. ຝົນຕົກ ເອົາມືລະບໍ່ ຫຼືຈັ່ງໃດ? ມືກໍໄດ້ມາ. ເອົາແມ່ໃສ່ເລີຍ. ປຸຍຂາວ ປຸຍດຳ ປຸຍຂາວ. ເອົາປະມານນັ້ນກ່ອນ. ເອົາໄປ ຫວ່ານເບິ່ງບັດນີ້. ໃຜຫວ່ານແຕ່ເກົ່າ? ເຮົາ. ໂອເຄ ແຕ່ຟ້າກໍຫວ່ານຢູ່ບໍ່? ເຮົາຫວ່ານບໍ່ເປັນ. ເຈົ້າ ເອົາໄປເລື້ອຍໆ. ເປັນຫຍັງຊິຫວ່ານບໍ່ເປັນ ຫວ່ານປຸຍຊື່ໆ. ຫວ່ານເລີຍ. ພຸ້ນໃດ໋ ນີ້ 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 ບ້າ ໂອເຄ. ໂອ້ ງາມແທ້ໆ ເຂົ້າປີນີ້ເຮີ້ຍ ກໍໂອເຄ ດຸເດືອດຢູ່. ໂອ້ ເກັ່ງເວີຍ ບຸນທະວີເວີຍ. ພີ່ນ້ອງເອີຍ ໂອເຄ ທົ່ວບໍ່ນຳເຈົ້າຫະ? ທົ່ວ. ເຈົ້າກະວ່າທົ່ວບໍ່? ເພາະວ່າມັນກໍຫຼາຍໄຮ່ເດ້ ໃສ່ຫຼາຍແລ້ວກໍອັນນັ້ນອີກ. ເອົາ ພໍດີພໍງາມຫັ້ນແຫຼະ. ໂຍນແຮງຫຼາຍ ມັນຊິໄປຮອດນາເພິ່ນແລ້ວ. ໝ່ອງມັນບໍ່ງາມກໍຜຶກໃສ່ຫຼາຍໆແດ່. ໂອເຄ ໂອເຄ. ຮະ? ຢ່າເວົ້າຊັ້ນເທາະ ກະບາບມັນ. ໂອ້ຍເລີຍ ໂອເຄ. ເອີຍ ບຸນທະວີເກັ່ງເວີຍ ພໍເອົາເມຍແລ້ວ. ພໍເອົາເມຍແລ້ວ ໂອເຄ. ຫວ່ານປຸຍກໍເປັນເລີຍ. ງາມເດ້ພີ່ນ້ອງ ງາມເຂົ້ານ້ອງເພິ່ນປີນີ້. ຄືຮົ່ມໄມ້ແຮງງາມເນາະ ອັນນັ້ນເນາະ. ໂດຍ. ວ່າເລາະມາ ບັດນີ້ເລາະມາ. ວ່າ ບໍ່ມີງູຕິບໍ? ບໍ່ໄດ້ມີງູບໍ? ໂອ້ຍ ເກັ່ງ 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 ນາຍແນ່ມາກ. ຈັກໜ່ອຍໄກ່ກິນເວນອີກແລ້ວ ມັນຄິດວ່າເຂົ້າໄດ້ຫາ. ນີ້ໄກ່ມັນຖ້າກິນຢູ່. ມາຫວ່ານໃສ່ສາຍຟ້າແດ່ ມັນນານໃຫຍ່ກະເດາະ ໃຫ້ມັນໃຫຍ່ໄວໆນີ້. ໂອເຄ. ພໍດີເບິດ ພໍດີເລີຍ ພໍດີໄຮ່ໜຶ່ງເລີຍ. ເບິດເລີຍ ໂອເຄ. ພໍດີອັນນ່າ ຈັກໄຮ່ກໍໄຮ່ນາເຮົານະ? ເກົ້າ. ປີນີ້ກັບປີກາຍ ອັນໃດງາມຫຳເຂົ້າ? ປີນີ້ງາມ. ປີນີ້ງາມເນາະ. ໂອ້ຍ ສຸດຍອດເລີຍພີ່ນ້ອງເອີຍເນາະ. ຕາມເບົາລີເບິ່ງນີ້ ໄປຕໍ່ບໍ່ເບົາລີ? ໄປຕໍ່ ຫຼືພໍສ່ຳນີ້? ໄປຕໍ່ບໍ່? ເບຣກໆກ່ອນກໍໄດ້ ດຽວອ້າຍຄຸຍນຳກ່ອນຈັກໜ່ອຍມາ ດຽວຈັ່ງໄປໃສ່ຕໍ່ຈັກໜ່ອຍແປັບໜຶ່ງ. ຖືວ່າກໍໄດ້ໄຮ່ໜຶ່ງແລ້ວພີ່ນ້ອງເອີຍເນາະ. ທາງນັ້ນງາມພໍ. ເອົາອັນນັ້ນລົງມາດູ ເອົາອັນນັ້ນລົງມາ ແນວອ້າຍຊື້ມານະ. ເອົາອອກມາເບິ່ງ. ເອົາໄປອີງໄວ້ເສົາໄປ ອ້າຍວ່າໄປ. ອັນນີ້ ມັນຊິຂວ້ຳໄປ ໄດ້ຢູ່ບໍ່? ຍົກແພ້ຢູ່ບໍ່? ຊ່ອຍບໍ່? ໄດ້ບໍ່? ກ້າມຢູ່ດອກບຸນທະວີນີ້. ໂອເຄ ໂອເຄ ອີງໄວ້ຫັ້ນແຫຼະ. ເອົາມາ ເອົາຖົງນະ ໂຕນັ້ນລົງມາ. ເອົາມາໄປຊະ. ເອົາຕັ້ງໄວ້ຫັ້ນແຫຼະ ຕັ້ງໄວ້ລຸ່ມຫັ້ນແຫຼະກໍໄດ້. ນີ້ ບໍ່ໄດ້ມາດົນແລ້ວ ເຮືອນນ້ອງເພິ່ນກະ ພີ່ນ້ອງເອີຍ. ຝົນຮົ່ວບໍ່ຫາມ? ບໍ່. ເອີຍ ຢ່າປົງນະ. ແກະອອກມາເບິ່ງ ມີຫຍັງແດ່ຫະ? ຂະໜົມ ແລ້ວກໍເປັບຊີ. ຂະໜົມອົມຍິ້ມ. ອົມຍິ້ມມາແຕ່ໃສ? ແຟັບ. ເອົາ ໄອ້ຊື້ແຟັບມາໃຫ້ ບໍ່ມີແຟັບແມ່ນບໍ່? ໂດຍ. ແຟັບມາໃຫ້ສົບໜຶ່ງເລີຍ. ເອົາ. ຫຍັງ ແອັດແທັກ ອີຊີ ແລ້ວກະອັນນີ້ ແລ້ວກະຂະໜົມ ເອເຊ ແລ້ວກະໝີ່ ແຄ່ນັ້ນແຫຼະນີ້ ໝີ່ເອົາໄວໆຫັ້ນແຫຼະ ໄວ້ຕົ້ມກິນໄຂ່ແຕະໜຶ່ງເດີ. ນີ້ ຄືຈັ່ງຫາວນອນຢູ່ເລີຍ. ຜູ້ບ່າວກະຕິ. ສາດ ພີ່ມານັ່ງ ມານັ່ງຄຽງກັນ ພີ່ອ້າຍຊິລົມນຳຈັກໜ່ອຍມາ. ແລ້ວ ມານັ່ງ ມານັ່ງຫັນໜ້າມາພີ້ ນັ່ງໂລດ. ນັ່ງຢູ່ ບໍ່ໄດ້ເຫັນເຫິງແລ້ວເດ້ ສາຍຟ້ານີ້ກໍໄດ້. ບໍ່ໄດ້ກິນໝູກະທະບໍ່ຊ່ວງນີ້? ຊ່ວງໜຶ່ງໃຫ້ຄຶກ ໄອ້ບີຄືລ້ຽງໝູກະທະພິລຶກແທ້. ເຫັນບໍ່ຜູ້ສາວໄອ້ບີ ເຫັນບໍ່? ໃຜ? ເຫັນ ໂມ ຮາໂຮ ເອື້ອຍຫຍັງ? ເອື້ອຍໂມ. ໂອ້ ໂມມາແຕ່ໃສອີກ? ບໍ່ແມ່ນ ບໍ່ແມ່ນ. ເອົາໄວ້ ບໍ່ແມ່ນ ບໍ່ແມ່ນ. ຊື່ຫຍັງວະ ລືມແລ້ວນະ. ບໍ່ແມ່ນໂມ. ໃຜເວົ້າໂມ? ນ້ອງເອື້ອຍເບວ. ໂອ້ຍ ນ້ອງເອື້ອຍເບວນະຖືກ ແຕ່ວ່າບໍ່ແມ່ນໂມ ໂມບໍ່ແມ່ນ. ເອີຍ ແລ້ວເຂົາໄປເບິ່ງຄລິບແລ້ວວ່າ ເອມมี่ວ່ານ້ອງ ເອມมี่ວ່າດັງໄຟບໍ່ເປັນ. ຄັນຈີບເອື້ອຍໂມໄດ້ລະເປັນຢູ່. ດັງໄຟບໍ່ເປັນ. ໂດຍ. ແຕ່ວ່າຈີບເຈົ້າມັນເປັນຢູ່. ໂດຍ ນີ້ ພີ່ນ້ອງເນາະ ກະເອື້ອຍໂບ ບໍ່ແມ່ນເອື້ອຍໂມ ລາວຊື່ໂບ. ເອີ້ນບໍ່ຖືກຊ້ຳ. ໂມມາແຕ່ໃສອີກ? ນ້ອງເອື້ອຍເບວ. ຖືກແລ້ວ ນ້ອງເອື້ອຍເບວນະ ນ້ອງແຟນບ່າວພັດໄຊ. ພາກັນມີເງິນໃຊ້ຢູ່ບໍ່? ມີ. ເຮົາມີແສນໜຶ່ງ. ໂອ້ ຄືວ່າບໍ່ມີເງິນເຕີມນ້ຳມັນ ຊະເວົ້າຄືແທ້. ໄອ້ບີຫາກະເອົາເງິນໃຫ້ພໍ່ເຮົານີ້. ບໍ່? ພໍ່ເຮົາໃຫ້. ພໍ່ເຈົ້າເອົາໃຫ້. ໂດຍ. ໂອເຄ ພີ່ນ້ອງເນາະ ກໍມາຫານ້ອງຊາຍນ້ອງຫຼ້າເພິ່ນ ກຳລັງວ່າຊິໄປແລ້ວໄດ໋ ເມື່ອຍຖ້າຊຸມເຈົ້າບໍ່ໄຫວເລີຍ ຫຼົບໄປຫຼົບມາຢູ່ ບໍ່ມາຈັກເທື່ອ ມາເຂົ້າຫ້ອງນ້ຳກໍແລ້ວ ມາເຂົ້າຫ້ອງນ້ຳກີ້ນີ້. ມາແລ້ວ ກຳລັງແລ່ນຂຶ້ນມາ. ມາແຕ່ 3 ໂມງພຸ້ນ ໂສ້ລົດຍານ ຄິດເບິ່ງ ຈົນ 4 ໂມງຊິເຄິ່ງ ພີ່ນ້ອງເອີຍເນາະ. ເພື່ອເພິ່ນຊິມາກໍບໍ່ໄດ້ ເຈົ້າໂທໄປຊິພາລາວໄປຫຼິ້ນເຮົານອນ ເຮົາຫຼັບ ກໍບໍ່ໄດ້ຊ່າງວ່າໂທກ່ອນ ເບົາລີກໍນຶກວ່າ ແຕ່ປົກກະຕິກໍຢູ່ເຮືອນຢູ່ດອກ ກໍເລີຍບໍ່ໄດ້ໂທຫາກ່ອນ ແຕ່ເກົ່າກໍຄືຢູ່ຢູ່ຫັ້ນນະ. ມື້ວານນີ້ຢູ່ຢູ່ແມ່ນບໍ່? ໂດຍ ເຮົາຢູ່ມາ ເຮົາຢູ່ຕອນທ່ຽງກັບຕອນແລງ. ເດັກນີ້ມັນກໍບອກເຂົາໄດ້ເດີ. ໄປກໍລັອກຈົບດີແດ່ເຮືອນຊານເດີ ບັດນະ ອ້າຍເບິ່ງມັນກຸປຸກກຸປຶງຢູ່. ໂດຍ ລັອກໃໝ່ບັດນີ້ ລັອກໃໝ່. ໂດຍ. ບໍ່ໄດ້ມີຊັບສິນຫຍັງລະຫວາ? ບໍ່. ບໍ່ໄດ້ມີເງິນມີທອງບໍ່? ບໍ່. ບໍ່ມີຈັກຊິລັກຫຍັງນະ ຜູ້ລັກກໍໄດ້ເນາະ ຄັນຄິດວ່າ ເງິນກໍບໍ່ມີ ຫຍັງກໍບໍ່ມີ ໂທລະທັດພັດລົມກໍບໍ່ມີ. ມີບໍ່ພັດລົມ? ມີພັດລົມ. ພັດລົມນ້ອຍໂຕໜຶ່ງບໍ່? ສອງອັນ. ມີໝໍ້ໄຟໜ່ວຍໜຶ່ງ. ອັນນ່າ ໄອ້ ອີຫຍັງວະ ໄຟໂຊລາເຊວເຈົ້າຍັງໄດ້ຢູ່ບໍ່? ຍັງໄດ້ອັນດອກດຽວ. ຢູ່ໃນໃຕ້ບໍ່ໄດ້. ຢາກເສຍລະຕິ ເພາະວ່າແຕ່ກ່ອນກະວ່າຊິດຶງໄຟຟ້າລົງໃຫ້ນ້ອງເພິ່ນກະງົບບໍ່ພໍ ຄືຮູ້ກັນແຫຼະ ກະເລີຍຢ່າເນາະ. ຕອນແລກວ່າຊິພາກັນ ອັນນັ້ນ ດຶງລົງຫັ້ນ ນ້ອງພັດໄຊຖາມແລ້ວ ດຶງມາແຕ່ຟາກນັ້ນມາໃສ່ຟາກນີ້ເລີຍນະ ຟາກທາງພີ້ເລີຍ. ເພິ່ນວ່າ 40,000 ກວ່າບາດນີ້ແຫຼະ ກະເລີຍວ່າຢ່າຊະ ເງິນບໍ່ພໍ ພີ່ນ້ອງເນາະ. ນ້ອງເພິ່ນກະເລີຍໃຊ້ໄຟໂຊລາເຊວໄປກ່ອນ ໄປຫຼັງສັງກະສີຫັ້ນແຫຼະພຸ້ນ ສາຍມັນ ຕົວນັ້ນສາກໂທລະສັບ. ມື້ໃດແມ່ເຈົ້າມາ? ຍັງບໍ່ຮູ້. ຊິມາຢູ່ບໍ່ບຸ ຈັ່ງໃດ ຍາມແລ້ງບໍ່? ແຕ່ວ່າເຂົ້ານ້ອງເພິ່ນງາມແຮງປີນີ້ ຊິໄດ້ຫຼາຍສອບຢູ່ດອກ. ປັນກັນນີ້ໄດ໋ເຮີ້ຍ. ໂດຍ. ເວົ້າຈົບດີໃດ໋. ປີກາຍເຈົ້າກໍມາກິນເຂົ້າຊ່ອຍເນາະ. ຮອດມື້ມັນລະບໍ່ໃຫ້ກັນໄປຊ່າງ. ເຈົ້າ ເຈົ້າບໍ່ແບກເຮົາ. ໂອ້ຍ. ມາປີນີ້ຄັນ ສອງສອບເດີປີນີ້. ເດີ ເຈົ້າແບກໄດ້ເຈົ້າເອົາໂລດ. ເປັນຫຍັງວ່າຊິແບກບໍ່ໄດ້ ສ່ຳກະສອບເຂົ້າຊື່ ໆ. ເຈົ້າຊິຊື້ກະສອບເຂົ້າໃຫຍ່ກວ່ານີ້ ເອົາສອບເຫຼືອງແລ້ວເຈົ້າແບກ. ກະສອບຍືດ. ປີກາຍນີ້ກະສອບຍືດຄືກັນ ປີກາຍນີ້. ຄືວ່າໄດ້ຍິນແມ່ເພິ່ນສົ່ງຫາວ່າ ໃຜບໍ່ໃຫ້ພໍ່ເຈົ້າມາບ້ານ ບໍ່ໃຫ້ພໍ່ມາເຮືອນນີ້? ບໍ່ຮູ້ຄືກັນ. ບໍ່ແມ່ນແມ່ເຈົ້າບໍ່? ບໍ່ ຖາມເພິ່ນ ເພິ່ນວ່າບໍ່ແມ່ນເພິ່ນ. ໃຜບອກຊະ ໃຜເວົ້າບໍ່ໃຫ້ລາວເຂົ້າມາ? ຈັກ ເຮົາກໍບໍ່ ເຮົາຖາມເພິ່ນແລ້ວ ເພິ່ນວ່າບໍ່ ເພິ່ນບໍ່ໄດ້ເວົ້າ. ຖາມສາຍຟ້າ ໄປກັບສາຍຟ້າມື້ນັ້ນ ເຮົາບໍ່ຮູ້. ພາກັນຍ່າງຫາເລີຍ. ໃຜເວົ້າ? ລາວບໍ່ເວົ້າໃຫ້ຟັງ? ໂດຍ. ພໍ່ເຈົ້ານະ? ໂດຍ. ແຕ່ລາວບໍ່ບອກຊື່ວ່າເປັນໃຜ. ຄວາມໝາຍວ່າພໍ່ຂອງນ້ອງສອງຄົນ ພໍ່ກັບແມ່ນີ້ເພິ່ນປະກັນນະ ແມ່ລາວນະໄປເອົາຜົວຢູ່ໄທພຸ້ນຕອນນີ້ ແລະ ພໍ່ສາຍຟ້າຍັງບໍ່ໄດ້ເອົາ ພໍ່ຂອງນ້ອງຍັງບໍ່ໄດ້ເອົາເມຍໃໝ່ ແຕ່ວ່າລາວກໍຢູ່ເຮືອນລາວ ເຮືອນແມ່ລາວພຸ້ນແຫຼະ ພີ່ນ້ອງເອີຍເນາະ. ປາໂຕ ລົດກັນ ບາດນີ້ແຫຼະ ລາວກໍທ່ຽວມາຢາມລູກ ທ່ຽວມາຫຼິ້ນນຳລູກນຳຫຍັງນະ ອາດຈະມາເລື້ອຍແດ່ຊ່ວງນີ້ກະ ມາເລື້ອຍແດ່ ມາລົກຫຍ້າລົກຍູຊ່ອຍລູກຊ່ອຍເຕົ້າລາວນີ້ແຫຼະ. ກະບໍ່ໄດ້ແມ່ນວ່າລາວຊິມາຢູ່ເລີຍດອກພີ່ນ້ອງ ລາວບໍ່ມາຢູ່ແລ້ວເລື່ອງມານະ ລາວກໍມາຢາມນະ ແລ້ວກໍບ່າວບີ້ບ່າວຫຍັງມາຖ່າຍຄລິບແດ່ ລາວກໍມາຊ່ອຍລູກຊາຍ ເຄີຍມາກັບອ້າຍບີ້ ລົກຫຍ້າຊ່ອຍເລີຍ. ແຕ່ວ່າເລື່ອງວ່າຫ້າມບໍ່ໃຫ້ລາວມານີ້ ບ່າວລີວ່າມັນກໍບໍ່ຖືກປານໃດ ຈັກໃຜເປັນຄົນເວົ້າເນາະ ເພາະວ່າລາວຍັງມາຢາມລູກລາວ ນີ້ກໍຄືລູກລາວພີ່ນ້ອງເອີຍ ຄັນລາວຊິມາຢູ່ນະແມ່ນ ມັນກໍບໍ່ຖືກ ເພາະວ່າລາວປະກັນແລ້ວເດ້ ມາຢາມລູກນັ້ນບໍ່ເປັນຫຍັງ ມາຢາມແລ້ວກໍເມືອຫັ້ນນະ ໂດຍ ບໍ່ມີບັນຫາ. ລາວເຄີຍນອນບໍ່ສະເຮືອນຊຸມເຈົ້ານີ້? ບໍ່ ລາວບໍ່ເຄີຍນອນ. ນີ້ ລາວກໍມາຢາມຊື່ໆ ຄັນນອນກໍຍັງນອນໄດ້ນະ ນອນຊົ່ວຄາວ ນອນກາງເວັນ ເຫັນລາວນອນຢູ່ກາງເວັນ. ມານອນນຳລູກ ມານອນພັກ ເພາະວ່າແມ່ກໍຍັງບໍ່ໄດ້ຢູ່ເດ້. ໂດຍ ຄັນແມ່ມາແມ່ນ ມານອນມັນກໍບໍ່ເໝາະປານໃດຫັ້ນນະ. ໂດຍ ຄັນແມ່ລາວມາ ລາວລົກຫຍ້າ ລາວຂຶ້ນມາຊະເມື່ອຍ ມານອນພັກຊົ່ວຄາວຊື່ ບໍ່ມີບັນຫາພີ່ນ້ອງເອີຍ ໂຕນີ້ນະ ກໍເຂົ້າໃຈລາວຢູ່ ມາຢ້ຽມລູກນີ້ແຫຼະ ລູກໃນໄສ້ແທ້ໆ. ກະຢ່າແລ້ວ ຕະກີ້ອ້າຍນຶກວ່າເປັນແມ່ເຈົ້າຫາມຊັ້ນດອກ. ໂດຍ ກໍບໍ່ ມັນແບບບໍ່ຢາກຄັກປານໃດ ແມ່ນຢູ່ ແອມວ່າອ້າຍກໍບໍ່ຢາກກ້າວກ່າຍດອກເລື່ອງໃນຄອບຄົວຊຸມເຈົ້າຫັ້ນນະ. ໂດຍ ແຕ່ວ່າຄວາມໝາຍວ່າມັນກະຕາມຫຼັກຄວາມເປັນຈິງມັນກໍບໍ່ຖືກເດ້. ໂດຍ ພໍ່ເດ້ຜູ້ນັ້ນກະ ລາວມາຢ້ຽມລູກມັນກໍບໍ່ແປກດອກພີ່ນ້ອງເອີຍ ມາຢາມຊື່ໆ. ແມ່ເພິ່ນຝາກເງິນມາໃຫ້ອ້າຍ 2000 ເດີ 2000 ບາດ. ອ້າຍຊື້ປຸຍຫັ້ນ 900,000. ໂດຍ 900,000 ເບິດເທົ່າໃດເດ້ ເບິ່ງກ່ອນເດີ 900,000 ນີ້ປະມານ 1300 ບໍ 1300 ປາຍບາດນີ້ແຫຼະ 900,000 ນີ້. ແລ້ວຊື້ເຂົ້າຕົ້ມຂະໜົມນີ້ແດ່ ພີ່ນ້ອງ ເບິດ 1,150,000 ເກົາຫຼີ ມາ ເອົາບໍ່ເງິນ ອ້າຍຊິເອົາໄວ້ໃຫ້ ຊ່າງຖາມແທ້ຕິ ຫົວເລາະ ຫົວເລາະ ມີຍິ້ມ ມີຍິ້ມ ມັນຊິປັນເທົ່າກັນຢູ່ບໍ່ລະບາດ? ບໍ່ເທົ່າ ຕີກັນບັດນີ້. ໂອ້ຍ ບໍ່ໄດ້ຈັ່ງຊັ້ນນະ. ບັດນີ້ຖ້າມັນບໍ່ເທົ່າແລ້ວກະຕັດຄົນລະເຄິ່ງ ມັນຈັ່ງເໝາະ. ຫາ ຄັນເຮົາບໍ່ໄດ້ ອັນ ຄົນລະເຄິ່ງແລ້ວມັນຈຶ່ງຖືກ. ນີ້ຄົນລະເຄິ່ງບໍ່ໄດ້ບັດນີ້ກະ ຈະຕ້ອງແບ່ງຄົນລະເຄິ່ງຈັ່ງເໝາະ. ໂທລະສັບກໍຍັງໃຊ້ໄດ້ຢູ່ບໍ່? ພໍໄດ້ໃຊ້ຢູ່ບໍ່? ຂອງເຮົາ ໄດ້ ໄດ້ປົກກະຕິ. ແຕ່ຟ້າໄດ້ເປັນຈັ່ງໃດ? ແປງແລ້ວຫັ້ນນະ ບໍ່ໃສ່ເຄສເລີຍ. ເປັນປະມານນີ້. ໄດ້ລະບໍ່ປີ? ໄດ້ລະບໍ່? ເພິ່ນເອົາໄດ້ປີເດ້ເພິ່ນວ່າ. ໄດ້ບໍ່ບາລີ? ໂອ້ຍ ມື້ນະທ່ຽງເງົາໄດ້ຮອດປີແລ້ວ. ເວົ້າເອງເລີຍ ຕ້ອງໄປເບິ່ງຄລິບໃໝ່. ເຮົາເວົ້າມື້ນັ້ນຍັງບໍ່ຮອດປີ ເຮົາວ່າບໍ່ໄດ້ມີເພິ່ນວ່າຮອດ. ຮອດໃນໃສເຮົາວ່າ ເອົາດີເດ້. ໄປອີກກໍບໍ່ຈັກ. ຂະໜົມ ຂະໜົມແຕ່ງ ຢ່າເຮັດມັນ. ໂອເຄ ກະແນວນັ້ນແລ້ວ ອ້າຍຊິ ເງິນເຫຼືອນະ ອ້າຍຊິເອົາໄວ້ໃຫ້ຊຸມເຈົ້າເດີ. ເອົາ ຄົນລະໃບ 100,000. ຂອບໃຈເດີ. ຜູ້ນີ້ 100,000. ເດີ ຄ່ອຍໆຄານມາ. ເອົາ ເພາະວ່າເພິ່ນບໍ່ໄດ້ໃສ່ສົ້ງໃນ ເມື່ອຍໄດ້ເຫັນແລ້ວບໍ່ຈັກກິນອີກບໍ່? ບໍ່ໃສ່ຜ້າ ເອົາເປົ້າແລ້ວບໍ່ຈັກອັນນະ ສົ້ງກໍຂາດເປົ້າກະດອກ. ແລ້ວບໍ່ 200,000 ເອົາ ປະຢັດໃຊ້ເດີ ເດີຫຳເດີ ຢ່າໃຊ້ສຸລຸ້ຍສຸລ່າຍເດີ. ເຕີມເນັດໃຫ້ເຮົາແດ່ກວ່າຊະ. ຮະ? ເຕີມເນັດໃຫ້ເຮົາແດ່. ເຕີມເນັດ ມີເຕີມເນັດໃຫ້ອີກ. ເອົາເງິນໃຫ້ພ້ອມແມ່ບໍ່ລີ? ບໍ່ ມີບັດຢູ່ ບັດດຽວໜຶ່ງ ຊື້ເອົາແຫຼະ. ຊິເຕີມເປັນເດືອນນຳເຈົ້າ ຢູ່ປຸ ຢາກເຕີມເປັນເດືອນບັດນີ້. ມື້ນັ້ນປ່ຽນຊິມກັບໄຟຟ້າ ເງິນເຫຼືອອັນ 1,000 ເຮົາຍັງ ໃຫ້ບີມາຢູ່ເດ້ ໃຫ້ບີເຕີມໃຫ້ກໍໄດ້. ໃຫ້ບີມາຢູ່ເດ້. ເອົາ ອ້າຍໃຫ້ຕື່ມອີກ ໃຫ້ມັນບໍ່ພໍ ແຕ່ວ່າໃຫ້ເປັນຄົນລະ 550,000 ຊະ. ເອົາ ອ່ະ ຄົນລະໃບເດີຫຳເດີ. ປະຢັດໃຊ້ເດີ ປະຢັດໃຊ້ປະຢັດສອຍ ແນວຢາກແນວກິນກໍຊື້ມາ ຊື້ເອົາ. ອ້າຍກໍຊື້ມາໃຫ້ຫຼາຍເຕີບແລ້ວນີ້ກໍໄດ້. ສອງອ້າຍນ້ອງເບິດ ພີ່ນ້ອງເນາະ. 250,000 ເຮົາ ກໍດີ ກໍປະຢັດໃຊ້. ແຕ່ວ່າເຂົ້າງາມແຮງປີນີ້ ໂອ້ ອ້າຍເຫັນແຫຼະ ຊິວ່າສຸດຕິ່ງກະດິ່ງແມ່. ໂອເຄ ມີແຕ່ນົບມືຂອບໃຈແມ່ໃຈດີເພິ່ນແດ່. ເອົາ ຢູ່ຝັ່ງໄທເດີ ແມ່ທີ່ເພິ່ນເຄີຍຊ່ອຍຊຸມເຈົ້າຫັ້ນແຫຼະ ເພິ່ນບໍ່ໃຫ້ອອກຊື່ອອກສຽງດອກ. ເອົາ ເວົ້າໂລດ. ຂອບຄຸນ ຂອບຄຸນເດີ ແມ່ໃຈດີຢູ່ທາງຝັ່ງໄທ. ຂໍ ຂໍໃຫ້ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ໂດຍ ສົມຄວາມມຸ່ງມາດປາດຖະໜາ, ຢ່າເຈັບ ໂດຍ ຢ່າຈົນ, ລ່ຳໆລວຍໆ. ໂດຍ ສາທຸ. ສາທຸ. ເອົາ ສາຍຟ້າເວົ້າລູກ. ເອົາ ເວົ້າໃໝ່ ເວົ້າໃໝ່. ໃໝ່ເວົ້າ ເຮົາ ເອີ ເຈົ້າລະເວົ້າບັດນີ້. ຂອບຄຸນ ຂອບຄຸນເດີ ແມ່ໃຈດີທາງຝັ່ງໄທ. ໂດຍ ແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເກີດໃນໂລກໃດ ເຫັນແຕ່ຄົນຮັກຄົນແພງ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ. ສາ ທຸ. ສາທຸ. ໂອເຄ ໃຊ້ມາແລ້ວບໍ່? ບໍ່ແມ່ນ. ແນວນັ້ນແລ້ວເດີ. ຈັ່ງໃດກະໄປຫວ່ານ ໄປລະຫວ່ານໃຫ້ມັນທົ່ວເດີ ຫຳເດີ. ຈັກກໍມາເບິ່ງອີກບາດທິດໜຶ່ງ. ເອີ ແມ່ນ ເພິ່ນຫວ່ານແລ້ວໄຮ່ໜຶ່ງ. ບາດທິດໜຶ່ງງາມກວ່ານີ້ອີກ. ແມ່ນຍັງອີກປຸ ງາມໄດ໋ ເຂົ້າປີນີ້ ໂອ້ ຄັກຢູ່ ພີ່ນ້ອງເອີຍເນາະ. ເຂົາລົດຄອຍບີບ ເຂົາຂຶ້ນ ເຂົາບີບລົງ. ມາເນາະ ທິດໜຶ່ງຈະຂຶ້ນມາເບິ່ງໂລດ ມັນຊິປ່ຽນໄປ. ຄັກແມ່ນບໍ່? ແມ່ນ. ໂອເຄ ສະບາຍດີເດີ ຫຳເດີ. ສະບາຍດີ. ໄປໃສຕໍ່ບໍ່? ໂດຍ. ໃສ່ໃຫ້ໄດ້ບັດນີ້ ໃຫ້ກົກກຸ້ງ ໃຫ້ໂຕນີ້ໄດ້ຕິ? ໂດຍ. ໄປໆ ສາມ ມາ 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 ມາໃສ່ ມາໃສ່. ໄຮ່ກົກກຸ້ງ ເກົ້າໄຮ່ບໍ່ນາ? ໂດຍ. ໂອເຄ. ກົກວ່າ ເວີຍ ແມ່ນກົກກຸ້ງ ກົກວ່ານຳ ກົກກຸ້ງນຳ. ປູກຫຍັງນີ້? ປູກໄວ້ກິນໄຂ່ ໝາກເຂືອ ໃບກະເພົາ ຜັກອີ່ຕູ່. ຄືບໍ່ເຫັນ? ນີ້ ຜັກໄວ້ກິນໄຂ່. ປູກໝາກເຂືອ ໝາກເຂືອ ຫົວສີໄຄ. ແມ່ນຫຍັງນຳໜານນີ້? ບໍ່ມີຫຍັງ ຍັງບໍ່ໄດ້ຊື້ມາໂຮຍ. ເອີ ໄປຫວ່ານ ຫວ່ານທາງໃດກ່ອນ? ໂອ້ຍ ງາມອີ່ຫຼີເຂົ້າ. ຢ່າເວົ້າຊັ້ນເຖາະ. ເອີ ໂອ້ ງາມອີ່ຫຼີເດ້ນີ້ ພີ່ນ້ອງ ເບິ່ງແດ່ເຂົ້ານະ. ໂອ້ ໂຕ ຢູ່ໝ່ອງຮົ່ມມັນແຮງງາມ ຮົ່ມກໍຄໍນີ້. ມີໝາກຄໍນຳບໍ່? ໂອ້ ຫວ່ານລະ ຫວ່ານເລີຍ ຫວ່ານເລີຍ. ປໍ ຈົນພຽງເອວໃສ່ບຸນທະວີເລີຍ. ໂອເຄ ໂອເຄ. ງາມຂະໜາດວ່າໃສ່ປຸຍເທື່ອດຽວໜຶ່ງ. ໂອ້ ລົ້ມເລີຍເຮີ້ຍ. ກົບບໍ່ມີບໍ່ເຮີ້ຍແຖວນີ້? ບໍ່ຊັ້ນ ງາມເບິດເລີຍ ທັງນາລຸງນາປ້າເພິ່ນ. ບໍ່ແມ່ນວ່ານາເພິ່ນເບິດໄດ໋ພີ່ນ້ອງ ພວກນັ້ນນາລຸງນາປ້າເພິ່ນຕົວນັ້ນ. ນານ້ອງເພິ່ນແປດເກົ້າໄຮ່ໜຶ່ງ ເກົ້າໄຮ່ ນານ້ອງເພິ່ນ ນານ້ອງໆເພິ່ນ. ແຕ່ວ່າເປັນ ເຂົາເຈົ້າບໍ່ໄດ້ດຳ ເຂົາເຈົ້ານຳເອົາ ຢອດເອົາຫັ້ນນະ. ແຕ່ວ່າກໍງາມ ປີນີ້ງາມແຮງ ເໝືອນໄດ້ເປັນ 20 ສອບພຸ້ນບໍ່ຈັກປີນີ້ ກໍບໍ່ກົວ. ຟັງເບິ່ງ ແຕ່ມັນກໍງາມຢູ່ນີ້ ແຕ່ວ່າຢູ່ພຸ້ນກໍບໍ່ຢາກງາມປານໃດ ເຫັນບໍ່ພຸ້ນ. ກໍພໍໄດ້ຢູ່. ເອີ ແຕ່ວ່າໃສ່ບັດເລີຍ ໝ່ອງໃດມັນບໍ່ງາມກໍໃສ່ຕື່ມໆເອົາ ຫຼາຍໆເອົາ. ງາມໆ ເກັ່ງໆເດ້ ບຸນທະວີນີ້ກໍຫວ່ານເຂົ້າ ຫວ່ານປຸຍໃສ່ເຂົ້າ ເກັ່ງເບິດເລີຍ. ຕິໂຕ ແລ້ວບໍລີກໍຊິຂໍໂຕເດີນທາງກ່ອນ ມັນຊິຄ່ຳ ແລ້ວກໍຈັ່ງຄ່ອຍວ່າກັນ. ຝາກນ້ອງໆເພິ່ນແດ່ ບຸນທະວີ ສາຍຟ້າເຮົາເນາະ ພີ່ນ້ອງເນາະ. ຂອບມົກຂອບໃຈຫຼາຍໆ ທັງແມ່ໃຈດີຢູ່ຝັ່ງໄທ ເພິ່ນກະຊ່ອຍນ້ອງບຸນທະວີ ນ້ອງສາຍຟ້າຕະຫຼອດຫັ້ນແຫຼະ ເພິ່ນກະຊ່ອຍເລື້ອຍໆຢູ່ ຕາມສະຕິຕາມກຳລັງທີ່ເພິ່ນຊ່ອຍໄດ້ວ່າຊັ້ນເນາະ. ໃຫ້ແມ່ຢູ່ດີມີແຮງ ເດີນທາງຕະຫຼອດປອດໄພ ຂຶ້ນເໜືອລ່ອງໃຕ້ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເດີນທາງແຄ້ວຄາດປອດໄພເນາະ ໃຫ້ໂຊກໃຫ້ໝານ ໃຫ້ເປັນເສດຖີ ມະຫາເສດຖີ ໃຫ້ຢູ່ດີມີແຮງ ໃຫ້ມີເງິນມີທອງຫຼາຍໆເດີແມ່ເດີ ສາທຸ. ໄປແລ້ວ ບາຍບາຍພີ່ນ້ອງ.